ວິທີການສະໝັກອີເມວເຮັດແບບໃດ ໄປເບິ່ງກັນເລີຍ. ອັນດັບແລກໃຫ້ທຸກຄົນກົດເຂົ້າໄປທີ່ຄຳວ່າອີເມວກ່ອນ. ຫຼັງຈາກນັ້ນກົດເຂົ້າໄປທີ່ມຸມດ້ານຂວາມື ກົດເຂົ້າໄປຕົວ G ເດີ ກົດເຂົ້າໄປ. ຫຼັງຈາກນັ້ນມັນຈະເດ້ງອອກມາແນວນີ້ ໃຫ້ທຸກຄົນກົດເຂົ້າທີ່ຄຳວ່າເພີ່ມບັນຊີ ແລ້ວກໍໄປທີ່ຄຳວ່າອື່ນໆ ລຸ່ມສຸດໝູ່ເດີ. ຫຼັງຈາກທີ່ກົດເຂົ້າໄປ ໃຫ້ທຸກຄົນໃສ່ອີເມວມົ້ວໆໄປກ່ອນກໍໄດ້ ຊຶ່ງບໍ່ແມ່ນອີເມວທີ່ເຮົາຈະສ້າງເດີ ໃສ່ມົ້ວໆໄປກ່ອນ ເພື່ອຂ້າມໜ້ານີ້ໄປກ່ອນ. ເຂົາໃຫ້ຢືນຢັນອີເມວ ທີ່ຈິງເຮົາບໍ່ທັນມີ ເຮົາບໍ່ທັນຢືນຢັນກໍໄດ້. ກົດຖັດໄປ ກົດດຳເນີນການຕໍ່. ຫຼັງຈາກນັ້ນ ຖ້າທຸກຄົນມີບັນຊີທີ່ເປັນອີເມວແລ້ວ ເຮົາສາມາດກົດໃສ່ໄດ້ ແຕ່ວ່າເຮົາບໍ່ມີ ເຮົາຈະສ້າງໃໝ່ ໃຫ້ກົດເຂົ້າໄປທີ່ຄຳວ່າເຮົາຈະສ້າງອີເມວໃໝ່ ຫຼືສ້າງບັນຊີ ກົດເຂົ້າໄປ. ຫຼັງຈາກນັ້ນມັນຈະໃຫ້ເລືອກວ່າເຮົາຈະເລືອກແບບໃດ ໃຫ້ເຮົາກົດແບບໃດກໍໄດ້ ແຕ່ວ່າເອົາເລືອກສຳລັບທຸລະກິດຂອງສັນກໍໄດ້ ກົດເຂົ້າໄປ ແລ້ວແຕ່ວ່າທຸກຄົນຊິເລືອກ. ອັນນີ້ແມ່ນໃຫ້ໃສ່ຊື່ຂອງເຮົາ ທີ່ຈິງແລ້ວແມ່ນຊື່ແທ້ກໍເປັນການດີທຸກຄົນ. ກົດເຂົ້າໄປໃສ່ຊື່ ນາມສະກຸນ. ໂອເຄ ຫຼັງຈາກນັ້ນແມ່ນກົດຖັດໄປໄດ້ເລີຍ. ຫຼັງຈາກທີ່ກົດຖັດໄປ ມັນຈະເດ້ງອອກມາໜ້ານີ້ ແລ້ວໃຫ້ທຸກຄົນໃສ່ວັນທີ ເດືອນ ປີ. ຂໍ້ມູນຕົວນີ້ເປັນການດີແມ່ນໃຫ້ເອົາຕາມຕົວຈິງເລີຍ ຫຼືວ່າບໍ່ຈິງກໍໄດ້. ເຮົາສ້າງອີເມວຫຼາຍ ບາງທີເຮົາຈະບໍ່ໃສ່ຕົງເປະໆກໍໄດ້. ໂອເຄ ກົດເຂົ້າໄປທີ່ຄຳວ່າເພດ ເພດຊາຍ ກົດຖັດໄປ. ຫຼັງຈາກນັ້ນອີເມວມັນຈະສ້າງໃຫ້ເຮົາຢູ່ສອງຢ່າງ ວ່າເຮົາຈະເລືອກເອົາແບບໃດ. ຖ້າວ່າເຮົາບໍ່ມັກ ບໍ່ຄັກໃນໃຈ ແມ່ນບໍ່ເອົາກໍໄດ້ ເຮົາມາສ້າງ ແລ້ວເຮົາມາຈິ້ມທີ່ຄຳວ່າສ້າງທີ່ຢູ່ອີເມວຊີ້ນະ ຊຶ່ງເຮົາຈະສ້າງໃໝ່ ເຮົາບໍ່ເອົາຂອງ AI ສ້າງໃຫ້ ກໍກົດໄປທີ່ຕົວນີ້ສ້າງເລີຍ. ເຮົາຕ້ອງການແບບໃດ ເຮົາໃສ່ແບບນັ້ນ. ແຕ່ວ່າຄຳວ່າອີເມວມັນຈະບໍ່ມີຕົວອັກສອນໃຫຍ່ ບໍ່ມີຫຍັງຫວ່າງ ໃຫ້ເຮົາພິມຕົວນ້ອຍທັງເບິດ ພ້ອມຕົວເລກນຳ. @gmail.com ບໍ່ຕ້ອງໃສ່ ເພາະວ່າມັນມີທາງລ່າງແລ້ວ. ຫຼັງຈາກນັ້ນກໍກົດຖັດໄປ. ເອົາ ເນື່ອງຈາກວ່າມັນມີຄົນທີ່ເຄີຍ ຄົນມີຊື່ແບບນີ້ແລ້ວ ເຮົາຈະບໍ່ເຮັດຊ້ຳກັນ ເຮົາໃສ່ແນວອື່ນເພີ່ມເຂົ້າມາ ເພື່ອບໍ່ໃຫ້ມັນຊ້ຳກັນ. ອາດຈະໃສ່ຄຳວ່າລາວໄປ. ຫຼັງຈາກນັ້ນໃຫ້ທຸກຄົນສ້າງລະຫັດຜ່ານອີເມວ. ຈຸດນີ້ເປັນຈຸດທີ່ສຳຄັນ. ຖ້າວ່າມັນມີການເຮົາລືມລະຫັດບໍ່ ເຮົາຢາກເອົາອີເມວຕົວນີ້ໄປໃສ່ເຄື່ອງໃໝ່ບໍ່ ມັນຈະຖາມຫາລະຫັດຕົວນີ້. ສະນັ້ນທຸກຄົນເກັບໄວ້ໃຫ້ດີ ເພາະວ່າຖ້າອີເມວຕົວນີ້ໄປເຊື່ອມຕໍ່ກັບບັນຊີອື່ນໆ ທີ່ມັນເປັນຂອງສຳຄັນ ເຮົາຈະບໍ່ສາມາດແກ້ໄຂໄດ້. ໂອເຄ ໃສ່ໄປ. ເປັນການດີແມ່ນເຮັດໃຫ້ມັນຍາກທີ່ສຸດເທົ່າທີ່ຈະຍາກໄດ້. ອັນນີ້ເຮັດງ່າຍໆ ເປັນບັນຊີປອມຊື່ໆ ເປັນບັນຊີເຮັດໃຫ້ທຸກຄົນເຮັດໃຫ້ເບິ່ງຊື່ໆເນາະ. ແຕ່ວ່າສ້າງຈິງກໍແບບນີ້ແຫຼະ ແຄບໄວ້. ອໍ ອັນນີ້ມັນມີລະຫັດທີ່ມັນແບບນີ້ ມັນຊ້ຳເກີນໄປ ເຮົາກໍລົບຖິ້ມຕົວໃດຕົວໜຶ່ງກໍໄດ້ ລົບຖິ້ມແລ້ວກໍກົດຖັດໄປ. ໂອເຄ ຫຼັງຈາກນັ້ນແມ່ນໃຫ້ເພີ່ມເບີໂທ. ເບີໂທ ຖາມວ່າເພີ່ມໄດ້ບໍ່ ຫຼືວ່າຂ້າມ? ຂ້າມກໍໄດ້ ແຕ່ວ່າເປັນການດີແມ່ນໃຫ້ເພີ່ມດີກວ່າ ເພາະວ່າຖ້າສົມມຸດວ່າເຮົາລືມຕ່າງໆ ລືມອີເມວ ເຮົາຈະບໍ່ສາມາດກູ້ຄືນໄດ້ ເພາະວ່າເຮົາບໍ່ໄດ້ຜູກທີ່ຢູ່ເບີໂທໄວ້. ແຕ່ການເຮົາຜູກມັນເປັນຂໍ້ດີວ່າເຮົາຈະສາມາດກູ້ອີເມວຕົວນີ້ຄືນໄດ້ ໃນຂະນະທີ່ເຮົາລືມຕ່າງໆ. ໂອເຄ ກົດຖັດໄປ ກົດຖັດໄປ ແລ້ວກໍເລື່ອນຂຶ້ນສຸດ. ມັນຈະມີນະໂຍບາຍຂອງເຂົາຫັ້ນແຫຼະວ່າຫ້າມເອົາອີເມວໄປອັນນັ້ນ ກົດນະໂຍບາຍ ຖ້າເຮົາເຮັດຜິດກົດ ມັນຈະເຕືອນທາງອີເມວບໍ່ຊີ້ນະ. ຖ້າທຸກຄົນຢາກໄດ້ຄວາມຮູ້ຈຸດນີ້ກໍອ່ານເນາະ ໃຫ້ກໍ ແລ້ວກໍກົດຍອມຮັບໄປ. ລໍຖ້າເບິ່ງ. ໂອເຄ ກໍຖືວ່າເປັນການສະໝັກອີເມວທຳການເສັດສິ້ນ. ຖ້າມີຄຳວ່າ Google Company ຕົວນີ້ມາແມ່ນ Company ຕົວນີ້ມາແມ່ນ ສະແດງວ່າອີເມວເຂົາຮອງຮັບແລ້ວວ່າອີເມວຕົວນີ້ສາມາດໃຊ້ງານໄດ້ປົກກະຕິ ສາມາດເອົາໄປສ້າງໂນ່ນນີ້ນັ້ນໄດ້ເນາະ. ໂອເຄ ສຳລັບຄລິບນີ້ກໍມີແຕ່ສ່ຳນີ້. ຖ້າທຸກຄົນຄິດວ່າຄລິບນີ້ເປັນປະໂຫຍດ ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ.